ວ້າວ ທຸກຄົນ ອຸ້ຍ ເປັນຕາແຊບ ຈິ້ວທາອັນນັ້ນເດ້ນີ້ ທານ້ຳມັນໝູທຸກຄົນນີ້. ທານ້ຳມັນໝູ ປີ້ງແຫມໆ ມັນຈະແຊບ. ແປກໃໝ່ອີກແລ້ວທຸກຄົນ. ທີ່ຝົນດີເນາະທຸກຄົນເນາະ ປີນີ້ ໂອ້ ຕົກຄູ່ມື້ເລີຍຈ້າທຸກຄົນ. ໂອ້ ອາຫານເຊົ້າຈ້ະທຸກຄົນ. ກະສະບາຍດີເດີຈ້າພີ່ນ້ອງເນາະ, ຫຼັງຈາກທີ່ຂຶ້ນມາແຕ່ຢາມເບັດຢາມເບີເນາະທຸກຄົນ, ຈິ້ວກະມາຈີ່ເຂົ້າ ຄົນອາຫານເຊົ້າຂອງຈິ້ວກັບນ້ອງໄທກ້າ. ຈີ່ເຂົ້າປັ້ນເຊົ້າທຸກຄົນ, ທານ້ຳມັນໝູ ນີ້ ນ້ຳມັນໝູທີ່ຈິ້ວຈືນໄວ້ທຸກຄົນ, ຈິ້ວກະເອົາມາທານ້ຳມັນໝູແບບນີ້ເລີຍທຸກຄົນເນາະ. ມາຈິບກາແຟ ບັນຍາກາດຝົນຕົກທຸກຄົນເອີຍ. ບ້ານ FC ຝົນຕົກຢູ່ບໍ່ເນາະ? ບ້ານຈິ້ວຝົນຕົກກະດອກກະເດຍເດີທຸກຄົນ. ໜ້າສົດອີກແລ້ວເດີທຸກຄົນເອີຍ, ຢ່າວ່າຊັ້ນວ່າຊີ້ເດີ, ສາວນຽນຖ່າຍແຕ່ໜ້າສົດໜ້າເຊັດ ແຕ່ງໜ້າແຕ່ງຕາແດ່ເດີວ່າຊັ້ນເນາະ. ຈິ້ວບໍ່ມີເຄື່ອງແຕ່ງໜ້າເດີທຸກຄົນ, ຢາກບອກວ່າຈິ້ວບໍ່ໄດ້ຊື້ເຄື່ອງແຕ່ງໜ້າເດີທຸກຄົນເນາະ, ປະຢັດເນາະ. ຄືຈິ້ວບໍ່ມີເງິນຫຼາຍປານນັ້ນເນາະທຸກຄົນ ທີ່ຈະເອົາເງິນໄປຊື້ເຄື່ອງແຕ່ງໜ້າເນາະ, ຈິ້ວບໍ່ໄດ້ແຕ່ງໜ້າຈັກເທື່ອ ບໍ່ມີເງິນທຸກຄົນເອີຍ, ທາແຕ່ກະແປ້ງກະພໍແຫຼະ. ເງິນເຮົາກະມີບໍ່ຫຼາຍເນາະທຸກຄົນເນາະ, ເງິນຢູທູບຈິ້ວກະຍັງບໍ່ໄດ້, ປະມານເດືອນໜ້າພຸ້ນແຫຼະ ຈິ້ວຊິໄດ້ເງິນຢູທູບ ປະມານວັນທີ 20 ປາຍທຸກຄົນ, ເດືອນນີ້ແຫຼະ ປະມານທີ 20 ປາຍຊິໄດ້ເງິນຢູທູບ. ເພາະວ່າຊ່ອງເຮົາມັນເປັນຊ່ອງບໍ່ໃຫຍ່ເນາະທຸກຄົນເນາະ, ມັນກະໄດ້ບໍ່ຫຼາຍ. ຈີ່ເຂົ້າພີ່ນ້ອງ ເປັນຕາແຊບ. ຈີ່ເຂົ້າທານ້ຳມັນໝູທຸກຄົນ, ໃຜແດ່ເຄີຍກິນຄອມເມັນບອກແດ່ເດີທຸກຄົນ. ໃຜແດ່ເຄີຍກິນຈີ່ເຂົ້າທານ້ຳມັນໝູທຸກຄົນ. ບັນຍາກາດຝົນຕົກລິນແນວນີ້ ປຶ້ງ ທຸກຄົນເອີຍ, ເຂົ້າກັບບັນຍາກາດຄັກ ພີ່ນ້ອງປ້ອງປາຍເອີຍເນາະ. ບັນຍາກາດຝົນຕົກລິນແບບນີ້ສຸດຍອດເລີຍທຸກຄົນ, ຢາກບອກວ່າສຸດຍອດເລີຍ ຄັກເລີຍ very good ເນາະທຸກຄົນຈ້າເນາະ, very good ມາກໆເລີຍທຸກຄົນເນາະ ນະຈ້າ ນະຈ້າທຸກຄົນເນາະ. ແລ້ວກະຈິ້ວກະຂອບໃຈ FC ທຸກທ່ານທີ່ເພິ່ນສະໜັບສະໜູນຈິ້ວເນາະ, ເບິ່ງຄລິບຈິ້ວບໍ່ຂ້າມໂຄສະນາເນາະ, ໃຫ້ກຳລັງໃຈຈິ້ວຕະຫຼອດທຸກຄົນຈ້າເນາະ. ອັນນັ້ນເຖິງຄລິບຊິບໍ່ມີຄົນເບິ່ງຫຼາຍ ກະຍັງດີທີ່ມີຄົນເບິ່ງເນາະທຸກຄົນເນາະ. ຖ້າລົງໄປແລ້ວບໍ່ມີຄົນເບິ່ງເລີຍ ສູນ ເປັນສູນນີ້ຄືແບບວ່າ ຈິ້ວຄືຊິເບິດກຳລັງໃຈ ຄືຊິບໍ່ໄດ້ເຮັດຄລິບຕໍ່ເນາະທຸກຄົນເນາະ. ຖ້າແມ່ນລົງໄປແລ້ວມີຄົນເບິ່ງໜຶ່ງເທື່ອ ຫຼືສອງເທື່ອນີ້ກະແບບວ່າ ຈິ້ວກະມີກຳລັງໃຈເຮັດຄລິບ ຖ່າຍທຳຄລິບໃຫ້ທຸກຄົນ, ເພາະວ່າຈິ້ວຍາກ ຍາກ ບາງມື້ຈິ້ວຍາກນ້ອງໄທກ້ານີ້ ຈິ້ວເຈັບປວດຫົວໃຈ ຈິ້ວກະຄືແບບວ່າຊີຣຽສນະ, ມັນແບບບໍ່ມີຄລິບລົງເນາະ. ແມ່ນຫຍັງ ຄືແບບບາງມື້ຈິ້ວບໍ່ມີຄລິບລົງ ກະຄືຈິ້ວຍາກນ້ອງໄທກ້າຫັ້ນນະ, ຈິ້ວກະຊິແບບວ່າຊີຣຽສເດ້ທຸກຄົນ, ຄືເຮົາບໍ່ໄດ້ສົ່ງງານເດ້. ປົກກະຕິເຮົາຕ້ອງໄດ້ສົ່ງງານທຸກມື້ທຸກມື້ເດ້ທຸກຄົນ, ແລ້ວແບບຈິ້ວຍາກນ້ອງໄທກ້າ ແລ້ວກະຝົນຕົກ ແລ້ວກະບໍ່ໄດ້ເຮັດຫຍັງ ບໍ່ມີກິດຈະກຳຫຍັງຈັກຢ່າງເລີຍ, ກະຄືຈະບໍ່ມີຄລິບລົງໃຫ້ພີ່ນ້ອງ FC ໄດ້ເບິ່ງເດີຄ່າເນາະ. ເພາະວ່າເຮົາຍາກ ຄັນເຮົາບໍ່ມີລູກມີເຕົ້າບໍ່ສໍ້ ເຮົາກະຈະສາມາດໄປຫັ້ນໄປນີ້ ຫາຢູ່ຫາກິນແຖວຫ້ວຍແຖວຮ່ອງ ໄປໂນ່ນນີ້ນັ້ນ ໄປໃຫ້ແບບເຕັມທີ່ເລີຍນະທຸກຄົນ, ແບບໄປຖ່າຍຄລິບຢ່າງເຕັມທີ່ເລີຍເນາະ. ກາງຄືນກະໄປຫາໃສ່ເບັດໃສ່ມອງຫາກິນເຕັມທີ່ ກະຄືຊິດີທຸກຄົນເຮັດແບບນັ້ນເນາະ. ແຕ່ວ່າຈິ້ວຍາກລູກທຸກຄົນ ຍາກລູກ ແບບຍາມປັກເບັດປາກົດ ພອນມາໄປໃສ່ເບັດປາກົດແຮ່ງເປັນຕາສະອອນທຸກຄົນເອີຍ. ຈັກໜ້ອຍນີ້ນ້ຳຂຶ້ນເຕັມຕາພັງ ໄປໃສ່ເບັດປາກົດແຮ່ງຄັກເລີຍ ທີ່ບໍ່ມີໂອກາດໄດ້ໄປພີ່ນ້ອງ. ຄານ້ອງໄທກ້ານະ ຄາລູກພີ່ນ້ອງເອີຍ ເຮັດຫຍັງກະຍາກ ຄາລູກຄາເຕົ້າ. ອີ່ຫຍັງແຫມກະແຊບ. ເນາະ ຢູ່ໄຮ່ຢູ່ນາກະເປັນປະມານນີ້ແຫຼະທຸກຄົນ. ບັນຍາກາດແບບ ຄືແບບວ່າຝົນມັນຕົກ ແລ້ວກະແບບວ່າຕື່ນມາເຮັດແຕ່ໜ້າຝົນ ຄ່ຳມາເຮັດແຕ່ໜ້າຝົນທຸກຄົນເອີຍເນາະ, ກະຊິມືດປະມານນີ້ແຫຼະ. ອີກຢ່າງດອກໄຟຈິ້ວຫັ້ນຂາດແລ້ວທຸກຄົນ, ດອກໄຟ ດອກລຸ່ມ ດອກກະລ່າງນະຂາດ. ບັດຈິ້ວນອນແລ້ວປົດເອົາດອກໂຕນີ້ໃຫ້ລົງໄປໃສ່ກະລ່າງ ເພື່ອຊິເປີດໃຫ້ມັນແຈ້ງທຸກຄົນ. ບັດເວລາເຮັດກັບເຂົ້າຍາມມື້ແລງນະ ປົດເອົາດອກກະລ່າງມາໃສ່ທາງເທິງ ດອກໄຟຫັ້ນມີດອກດຽວ ປົດຂຶ້ນປົດລົງ ດອກໄຟມີດອກດຽວ ປົດຂຶ້ນປົດລົງກະລ່າງນະທຸກຄົນເອີຍເນາະ. ປະມານນັ້ນທຸກຄົນ ດອກໄຟຂາດແລ້ວ ຈິ້ວກະຍັງບໍ່ໄດ້ໄປຫາຊື້ເງິນຄຳກະບໍ່ມີ. ມື້ວານພໍ່ໄມ້ລາວໄປແປງຈັກຕັດຫຍ້າເບິດແລ້ວທຸກຄົນເອີຍ. ເພາະວ່າເຮົາຕ້ອງໄດ້ສຳຄັນເດ້ ຈັກຕັດຫຍ້າມັນຕ້ອງໄດ້ສຳຄັນ ເພາະວ່າລາວຕັດຫຍ້າໃຫ້ງົວ ຄັນກ່ຽວພັດນານໄດ້ທຸກຄົນ ຫຍ້ານະ. ລາວກະຕ້ອງເອົາເງິນໄປແປງຈັກຕັດຫຍ້າທຸກຄົນ ວານນີ້ນະ. ຈິ້ວກະເງິນເບິດແລ້ວ ບໍ່ມີເງິນຊື້ອັນນ່າ ດອກໄຟທຸກຄົນເອີຍ ບໍ່ມີເງິນຊື້ດອກໄຟເນາະ. ດອກດຽວ ຈິ້ວກະປ່ຽນຂຶ້ນປ່ຽນລົງກະລ່າງກັບເທິງເຮືອນ ກະປົດຂຶ້ນປົດລົງທຸກຄົນເນາະ. ມັນຈະເປັນປະມານນີ້ແຫຼະທຸກຄົນ. ຈິ້ວຊິໃຫ້ຈິ້ວເອົາເງິນໄປຊື້ເຄື່ອງແຕ່ງໜ້າແລ້ວໂລດທຸກຄົນເອີຍ ຈິ້ວນະ. ອັນໃດທີ່ມັນສຳຄັນແລ້ວຈິວຈຶ່ງຈະຊື້ ອັນໃດທີ່ບໍ່ສຳຄັນ ຫຼືບໍ່ຈຳເປັນນະ ຈິວຈະບໍ່ຊື້ທຸກຄົນເນາະ ນະ ເປັນປະມານນັ້ນເດີທຸກຄົນ. ເພາະວ່າຈິວບໍ່ໄດ້ມີລາຍໄດ້ອີ່ຫຍັງມາກມາຍ ຖ້າວ່າໄດ້ເງິນຢູທູບບໍ່ກໍໄດ້ ກໍປີໜຶ່ງພຸ້ນແຫຼະທຸກຄົນ ຈັ່ງໄດ້ເທື່ອໜຶ່ງ. ເຮົາມັນຊ່ອງນ້ອຍທຸກຄົນ ສະສົມໄປແຕ່ລະເດືອນເນາະ ເກັບເລັກປະສົມນ້ອຍ ເກັບໄປເລື້ອຍໆທຸກຄົນເນາະ ເພາະວ່າເຮົາເປັນຊ່ອງນ້ອຍ ຊ່ອງບໍ່ໃຫຍ່ນະທຸກຄົນ. ເຮົາສ້າງມາໄດ້ທຸກມື້ກໍດີສ່ຳໃດແລ້ວທຸກຄົນເນາະ. ສຳລັບຈິວກໍຄືແບບພູມໃຈທີ່ສຸດໄດ໋ທຸກຄົນເນາະ. ແບບຈິວກໍຮອດ 100 ປາຍຫຼຽນເປັນທີ່ລຽບຮ້ອຍແລ້ວທຸກຄົນເນາະ ມັນຕັດລຽບຮ້ອຍແລ້ວ ກໍຄືປະມານວັນທີ 20 ປາຍເງິນຈະເຂົ້າບັນຊີເນາະທຸກຄົນເນາະ. ໄດ້ໜ້ອຍກໍເອົາ ໄດ້ໜ້ອຍກໍຢ່າເນາະທຸກຄົນເນາະ ແບບມັນເປັນນ້ຳພັກນ້ຳແຮງຂອງເຮົາທີ່ເຮົາສາມາດເຮັດໄດ້ ທີ່ເຮົາສາມາດແບບດຶງເງິນໃນອາກາດນະລົງມາໃສ່ໄດ້ທຸກຄົນ. ມັນເປັນແບບຄວາມພາກພູມໃຈອັນຍິ່ງໃຫຍ່ເດີທຸກຄົນ. ເຂົາເອີ້ນວ່າແນວໃດກັນວ່າ ບາງຄົນຊິວ່າ ອູ້ ເງິນໜ້ອຍດຽວກໍພູມໃຈ ກໍດີໃຈ ກໍດີໃຈເດ້ທຸກຄົນເອີຍ ດີໃຈທີ່ສຸດເລີຍເນາະ. ມັນຕັດກໍຊິເຫຼືອປະມານ 90 ຫຼຽນເນາະ ຫຼືຮອດຢູ່ບໍ່ 90 ທຸກຄົນເອີຍ. ຕັດຫຼາຍໆ ໄດ້ຕັດ 10 ປາຍຫຼຽນພຸ້ນ ຢູ່ໄດ້ 101 ຫຼຽນທຸກຄົນ. ມາບອກໃຫ້ເບິ່ງເນາະ ບອກໃຫ້ຟັງທຸກຄົນ ມັນຕັດລຽບຮ້ອຍແລ້ວທຸກຄົນຈ້າ. ປະມານວັນທີ 20 ປາຍ ລໍຖ້າເບິ່ງຖ້າຊົມນຳກັນວ່າຊິໄດ້ເທົ່າໃດເນາະ ເປັນເງິນກີບທຸກຄົນ. ຈິວຈະເອົາເປັນເງິນກີບ ເຂົ້າບັນຊີເປັນເງິນກີບ. ດຽວມາລໍລຸ້ນນຳກັນເດີທຸກຄົນ ປະມານວັນທີ ຊ້າສຸດກໍຄືປະມານວັນທີ 24 ຫຼື 25 ເນາະ ຖ້າແມ່ນໄວສຸດກໍປະມານວັນທີ 23 ກໍຊິເຂົ້າບັນຊີຈິວທຸກຄົນຈ້າ. ມາເລົ່າໃຫ້ຟັງ FC ຟັງແບບນັ້ນ ບາງເທື່ອ FC ອາດຈະບໍ່ເຂົ້າໃຈ ຄິດວ່າຈິວຫັ້ນໄດ້ເງິນຈາກຢູທູບທຸກເດືອນ. ບໍ່ແມ່ນເດີ ບໍ່ໄດ້ເດືອນ ເດືອນລະ 10 ຫຼຽນ 20 ຫຼຽນ. ແຕ່ກີ້ຈິວໄດ້ເດືອນລະ 10 ຫຼຽນ ຈິວຊິມາເລົ່າໃຫ້ຟັງເນາະ. ແຕ່ກ່ອນຈິວໄດ້ເດືອນລະ 10 ຫຼຽນ ເລີ່ມຕົ້ນຈາກ 6 ຫຼຽນເນາະ ແລກໆ 6 ຫຼຽນ 8 ຫຼຽນ ແລ້ວກໍເພີ່ມຂຶ້ນເລື້ອຍໆ ທຸກຄົນ 10 ຫຼຽນ 16 ຫຼຽນເນາະ ມັນຈະເພີ່ມຂຶ້ນເລື້ອຍໆເດ້ຈິວ ແບບຂຶ້ນກັບຄວາມຂະຫຍັນຂອງເຮົາວ່າຊັ້ນຊະ. 16 ຫຼຽນ 20 ຫຼຽນ ທຸກຄົນ ຈາກທີ່ບໍ່ເຄີຍໄດ້ 20 ກໍໄດ້ 20 ຫຼຽນ ປັ້ນ ກ້າວຂຶ້ນເລື້ອຍໆ 20 ຫຼຽນ 26 ຫຼຽນ ທຸກຄົນເນາະ. ກໍຄືມາເດືອນຫຼັງນີ້ຈິວໄດ້ຫຼາຍທີ່ສຸດກໍຄືໄດ້ 31 ຫຼຽນທຸກຄົນ. ເຮົາຂະຫຍັນລົງຄລິບເນາະ ເຮົາໝັ່ນລົງຄລິບທຸກຄົນ ໄດ້ຫຼາຍທີ່ສຸດ ແລະ ເປັນຄວາມພາກພູມໃຈ. ສຳລັບບາງຄົນມັນອາດຈະໜ້ອຍ ແຕ່ສຳລັບຈິວນີ້ຄືມັນຈະແບບມັນຫຼາຍທີ່ສຸດທີ່ຈິວເຄີຍເຮັດມາເນາະ. 31 ຫຼຽນນີ້ກໍຄືແບບວ່າຫຼາຍທີ່ສຸດເນາະ ທີ່ຈິວເຄີຍເຮັດຄລິບມາຫັ້ນນະທຸກຄົນເນາະ. ໃນເດືອນຫຼັງນີ້ແຫຼະ ເດືອນບາງຢ່າງທີ່ຈິວໄດ້ 31 ຫຼຽນເນາະທຸກຄົນເນາະ. ກໍຄືແບບວ່າກໍຂໍຂອບໃຈເນາະ ຈິວຂອບໃຈຫຼາຍໆ ຂອບໃຈ FC ທຸກທ່ານເນາະ ທີ່ເພິ່ນເອັນດູຈິວເນາະ ເບິ່ງຄລິບໃຫ້ຈິວ ແລ້ວກໍບໍ່ຂ້າມໂຄສະນາ ແລະ ຄອຍຊັບພອດຈິວ ຄອຍໃຫ້ກຳລັງໃຈຈິວມາໂດຍຕະຫຼອດເນາະ. ຈິວກໍຂໍຂອບມຸກຂອບໃຈເນາະ ຖ້າບໍ່ມີ FC ກໍຄືຈະບໍ່ມີຈິວໃນມື້ນີ້ເນາະທຸກຄົນເນາະ. ເນາະ ຈິວກໍແບບດີໃຈເນາະ ທີ່ແບບວ່າ FC ເພິ່ນເຂົ້າມາເບິ່ງ ມາຊົມເນາະ ບັນຍາກາດແບບບ້ານໄຮ່ບ້ານນານີ້ແຫຼະເນາະ. ຈິວກໍບໍ່ມີຫຍັງຫຼາຍດອກ ກໍມີເອົາລູກເອົາເຕົ້າທຸກຄົນ. ຄົນເອົາລູກເອົາເຕົ້ານີ້ມັນຈະຍາກທີ່ສຸດໃນການຖ່າຍທຳວິດີໂອ ໃນການຖ່າຍຄລິບທຸກຄົນ ແຕ່ຈິວກໍສາມາດເຮັດໄດ້ເນາະ ຈິວກໍສາມາດເຮັດໄດ້ເນາະທຸກຄົນ. ມັນຈະມີຊ່ອງວ່າງຢູ່ດອກເນາະ ເຮົາເອົາລູກກໍແມ່ນ ເຮົາຍາກກໍແມ່ນ ມັນກໍຈະມີຊ່ອງວ່າງໃຫ້ເຮົາຖ່າຍຄລິບຢູ່ເນາະທຸກຄົນເນາະ. ກໍຄືຕອນເຊົ້າແບບນີ້ເນາະ ເຮົາກໍຈະເລັ່ງຖ່າຍ ຄືຕອນເວັນຕອນທ່ຽງມັນຈະຍາກ ເພາະວ່າພໍ່ເພິ່ນຢູ່ ພໍ່ເພິ່ນຕື່ນມາລາວກໍໄປວຽກລາວ ລາວກໍບໍ່ໄດ້ເອົາລູກໃຫ້ເຮົາເດ້ທຸກຄົນ. ຈິວແມ່ນເອົາລູກຜູ້ດຽວເບິດມື້ເລີຍເດີ ເທົ່າຄ່ຳທຸກຄົນ ຈິວເອົາລູກຄົນດຽວເນາະ. ຊ່ວງນີ້ນ້ອງນາເບຍບໍ່ໄດ້ອອກມາ ເພາະວ່າຝົນຕົກເນາະ ຈິວກໍຈະອັນນັ້ນແດ່ ຄັນນ້ອງນາເບຍອອກມາກໍຍາກແດ່ທຸກຄົນ. ສຸກແລ້ວເຂົ້າຈີ່ກໍໄດ້ທຸກຄົນເອີຍ ສຸກລຽບຮ້ອຍ. ຈິວທານ້ຳມັນໝູລຽບຮ້ອຍ ນ້ຳມັນໝູຈິວຈືນໄວ້ນະທຸກຄົນ ນີ້ນະ ນ້ຳມັນໝູຈືນໄວ້ ຈິວກໍມາທາ ປ້ອນນ້ອງເກກະກ່ອນ. ສຸກແລ້ວທຸກຄົນເອີຍ. ຝົນກໍຕົກປອກແປກປອກແປກ. ໂອ້ຍ ອັນເປັດໄກ່ກໍຍັງບໍ່ໄດ້ເກືອ ເພາະວ່າຈິວຂັງເປັດຂັງໄກ່ ຈິວເປັນຕາຊັງ ເປັດໄກ່ມັນມາວົນໃນແຖວນີ້ ມັນຂີ້ໃສ່ກະເຫຼົາກະລ່າງນີ້ທຸກຄົນ. ຈິວກໍຈະ ຈິວຂັງເປັດຂັງໄກ່ ເຂົ້າຈີ່ອັນນ່າ ອຸ້ຍ ໃຫຍ່ຍາວອີ່ຫຼີທຸກຄົນ. ເບິ່ງຈິວຈີ່ປັ້ນບັກໃຫຍ່ ພີ່ນ້ອງປ້ອງປາຍເອີຍ. ເຂົ້າຈີ່ທານ້ຳມັນໝູ ໃຜແດ່ເຄີຍກິນຄອມເມັນບອກແດ່ເດີທຸກຄົນ. ຈິວຂໍຕົວໄປປ້ອນເຂົ້ານ້ອງໄທກ້າກ່ອນທຸກຄົນຈ້າ. ຮະ ຈະໄປການແລ້ວ ວັນໃໝ່ລາວກໍຊິໄປວຽກແລ້ວທຸກຄົນ. ໂອເຄທຸກຄົນເນາະ ສຳລັບຄລິບນີ້ຈິວກໍບໍ່ມີຫຍັງຫຼາຍທຸກຄົນຈ້າ ມາຈີ່ເຂົ້າຈີ່ ແລ້ວກໍມາເລົ່າເລື່ອງຢູທູບໃຫ້ຟັງ ໃຫ້ FC ໄດ້ຟັງໄດ້ເຂົ້າໃຈກັນເນາະທຸກຄົນເນາະ. ຈັ່ງໃດຈິວກໍຂໍຂອບມຸກຂອບໃຈ FC ທຸກທ່ານເດີ ທຸກຄົນທີ່ເພິ່ນເອັນດູຈິວເນາະ. ພົບພໍ້ກັນຄລິບໜ້າເດີພີ່ນ້ອງປ້ອງປາຍເນາະ ວ່າຈິວຊິເຮັດຫຍັງ ຕິດຕາມຕໍ່ໄປເດີທຸກຄົນຈ້າ. ບາຍບາຍຄ່ະ.